ສະບາຍດີເນາະ, ຕອນນີ້ເຮົາກະຢູ່ບົນດອຍເນາະ. ດຽວນີ້ເຮົາກຳລັງຊິໄປບ້ານກ້ອນລ່າງເນາະ, ໄປຫຼິ້ນຢ້ຽມຢາມຫາຍາດພີ່ນ້ອງຢູ່ບ້ານກ້ອນລ່າງເນາະ. ເຊິ່ງດຽວນີ້ເຮົາກະມໍ່ໆຊິຮອດແລ້ວເນາະ, ແຕ່ວ່າເຮົາຈອດພັກລົດໜ້ອຍໜຶ່ງ ເພາະວ່າໄປໄກແລ້ວ. ເຮົາມາຈອດພັກໜ້ອຍໜຶ່ງ ກະເລີຍມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງວິວງາມໆຕາມທາງເນາະ, ຕາມທາງທີ່ເຮົາຊິໄປບ້ານກ້ອນລ່າງເນາະ. ເອົາ ນີ້ເນາະ ວິວມັນ ຄວາມງາມເນາະ. ຕອນນີ້ກະຮອດເວລາແລ້ວເນາະ, ໄດ້ເວລາທີ່ວ່າເຮົາຊິໄປແລ້ວເນາະ. ດຽວນີ້ແດດມັນກະເລີ່ມຮ້ອນຫຼາຍແລ້ວເນາະ. ດຽວເຮົາຊິໄປບ້ານກ້ອນລ່າງເລີຍເນາະ, ເບິ່ງວ່າໄລຍະທາງມັນຍັງໄກສ່ຳໃດ. ແຕ່ເຮົາມາຮອດນີ້ມັນກະຍັງບໍ່ໄດ້ໄກຫຼາຍເນາະ, ຕື່ມອີກຈັກກິໂລແມັດໜຶ່ງມັນກະໜ້າຊິຮອດບ້ານເຂົາແລ້ວເນາະ. ດຽວເຮົາໄປນຳກັນເລີຍເນາະ. ໄປ ນີ້ລົດຄູ່ໃຈ. ອັນນີ້ກະເປັນຄູ່ສ່ຽວໄປນຳກັນເນາະ, ພາກັນໄປຊອກຖ່າຍວິດີໂອຫຼິ້ນຢູ່ບ້ານກ້ອນລ່າງ, ຢ້ຽມບ້ານເກີດຂອງແມ່ເນາະ. ນີ້ເສັ້ນທາງ. ຈີງົວຂວາງທາງເນາະ. ມັນໄມ່ຢ້ານເລີຍ ມັນບໍ່ຢ້ານເລີຍ. ນີ້ເນາະ ເຮົາກະຊິເຫັນແລ້ວເນາະ ບ້ານກໍລ່າງນີ້ ເຮົາມໍ່ໆຊິມາຮອດແລ້ວເນາະ. ນີ້ຢູ່ລຸ່ມພຸ້ນ. ດຽວເຮົາຊິຂີ່ລົດລົງໄປເລີຍເນາະ. ບໍ່ເລົ່າບັດນີ້. ຫຼັກຕະເຫຼ. ຈອດຕະກີ້ກະລົງ ຖ່າຍຕະກີ້ກະ. ຕອນນີ້ເຮົາກະມາຮອດແລ້ວເນາະ ບ້ານກ່ອນລ່າງ ເຊິ່ງບ້ານກ່ອນລ່າງຊິຢູ່ທາງຫຼັງເຮົານີ້ເນາະ ແຕ່ວ່າຊິຈອດຢູ່ເທິງນີ້ກ່ອນ ເພາະວ່າບ່ອນນີ້ມັນບ່ອນສູງ ມັນເຫັນໝົດທົ່ວບ້ານ ກະເລີຍ ດຽວຈັກໜ້ອຍເຮົາຊິພາກັນຂີ່ລົດລົງໃນບ້ານເລີຍເນາະ ເຂົ້າບ້ານກ່ອນລ່າງເລີຍເນາະ ໄປເບິ່ງໃນບ້ານວ່າມັນເປັນແບບໃດເນາະ. ໄປ ເຮົາລົງໄປນຳກັນເລີຍເນາະ ໄປ. ເຈີລົກ ມານົກກາ.